າະລູກໜັງ ວິເຄາະບານເຕະທີເດັດສາມຄູ່ ປະຈຳວັນສຸກທີ 10 ເດືອນ 4 ປີ 2026. ເຮົາມາເລີ່ມກັນໃນຄູ່ທີໜຶ່ງ ໃນສຶກຊີເຣຍອາອິຕາລີ ເຕະໃນເວລາ 1 ໂມງ 45 ຂອງຄືນນີ້. ການພົບກັນລະຫວ່າງໂຣມາ ອັນດັບ 6 ມີ 54 ຄະແນນ ຈະເປີດບ້ານຕ້ອນຮັບການມາເຢືອນຂອງປີຊາ ອັນດັບບ້ວຍ ມີ 18 ຄະແນນ. ໂຣມາເຈົ້າບ້ານມີສັກກະຍະພາບທີມທີ່ເໜືອກວ່າຢ່າງຊັດເຈນ ທັງຜູ້ຫຼິ້ນ ແລະ ປະສົບການໃນລີກໃຫຍ່. ພວກເຂົາຫຼິ້ນໃນບ້ານມັກຈະຄອງບານບຸກໄດ້ຢ່າງຕໍ່ເນື່ອງ. ເຖິງແມ້ຟອມການຫຼິ້ນໃນຊ່ວງຫຼັງຂອງພວກເຂົາຈະມີສະດຸດແດ່ ແຕ່ຍັງຄົງໄວ້ໃຈໃນເລື່ອງເກມບຸກໄດ້. ສ່ວນປີຊາທີມເຢືອນເປັນທີມຮອງແທບທຸກດ້ານ ໂດຍສະເພາະຄຸນນະພາບນັກເຕະ. ຟອມໃນຊ່ວງຫຼັງຂ້ອນຂ້າງທີ່ຈະແພ້ຫຼາຍເກມ, ເກມຮັບມີບັນຫາ. ເບິ່ງຈາກພາບລວມໃນເກມນີ້, ໂຣມາເຈົ້າບ້ານຍັງຄົງເໜືອກວ່າໃນທຸກມິຕິ ແລະ ມີໂອກາດຂ້ອນຂ້າງສູງທີ່ຈະເກັບໄຊຊະນະໄປໄດ້. ການຄາດການສະກໍທີ່ໜ້າຈະເກີດຂຶ້ນ, ໂຣມາຈະເປີດບ້ານເອົາຊະນະປີຊາໄປດ້ວຍສະກໍ 2 ປະຕູຕໍ່ 0. ມາຕໍ່ຄູ່ທີສອງໃນສຶກພຣີເມຍລີກອັງກິດ ເຕະໃນເວລາ 2 ໂມງ 00 ຂອງຄືນນີ້. ການພົບກັນລະຫວ່າງເວສແຮມຢູໄນເຕັດ ອັນດັບ 18 ມີ 29 ຄະແນນ ຈະເປີດບ້ານຕ້ອນຮັບການມາເຢືອນຂອງວູຟແຮມຕັນ ອັນດັບ 20 ມີ 17 ຄະແນນ. ເວສແຮມເຈົ້າບ້ານມີຟອມການຫຼິ້ນຊ່ວງຫຼັງທີ່ຍັງບໍ່ຄ່ອຍນິ່ງເທົ່າໃດ ດ້ວຍການຊະນະສອງ ແພ້ສອງ ຈາກຫ້າເກມຫຼັງສຸດ. ເກມໃນບ້ານຂອງພວກເຂົາຖືວ່າຫຼິ້ນໄດ້ຢ່າງດຸດັນ, ແຕ່ແນວຮັບຂອງພວກເຂົາຍັງຄົງມີຂໍ້ຜິດພາດໃຫ້ເຫັນໃນບາງນັດ. ພວກເຂົາມີຈຸດເດັ່ນໃນການຫຼິ້ນເກມສວນກັບໄວ ແລະ ລຸກຕັ້ງເຕະ. ສ່ວນວູຟແຮມຕັນວັນເດີເລີ ມີຟອມການຫຼິ້ນໃນຊ່ວງຫຼັງທີ່ຖືວ່າໃກ້ຄຽງກັນ. ທີມມີເກມຮັບທີ່ໜຽວແໜ້ນກວ່າເວສແຮມ. ການຫຼິ້ນເກມເຢືອນຂອງພວກເຂົາກໍຖືວ່າບໍ່ແຍ່, ມັກຈະຫຼິ້ນດ້ວຍຄວາມຮັດກຸມ ແລະ ລໍຈັງຫວະການຫຼິ້ນເກມສວນກັບ. ເບິ່ງຈາກພາບລວມໃນຕອນນີ້, ຜົນງານຂອງທັງສອງທີມຖືວ່າໃກ້ຄຽງກັນ ແລະ ຂ້ອນຂ້າງສູສີ, ຊຶ່ງມີໂອກາດຂ້ອນຂ້າງສູງທີ່ຈະຈົບລົງດ້ວຍຜົນສະເໝີ. ການຄາດການສະກໍທີ່ໜ້າຈະເກີດຂຶ້ນ, ເວສແຮມຈະເປີດບ້ານແບ່ງແຕ້ມກັບວູຟໄປດ້ວຍສະກໍ 1 ປະຕູຕໍ່ 1. ມາຕໍ່ຄູ່ທີສາມໃນສຶກລາລີກາສະເປນ ເຕະໃນເວລາ 2 ໂມງ 00 ຂອງຄືນນີ້. ການພົບກັນລະຫວ່າງລາຊັນຊຸດຂາວ ແຣອັນມາດຣິດ ຮອງຈ່າຝູງ ມີ 69 ຄະແນນ ຈະເປີດບ້ານຕ້ອນຮັບການມາເຢືອນຂອງກິໂຣນາ ອັນດັບ 12 ມີ 37 ຄະແນນ. ມາດຣິດພວກເຂົາມີຟອມການຫຼິ້ນຊ່ວງຫຼັງໃນລີກຖືວ່າຮ້ອນແຮງພໍສົມຄວນ ດ້ວຍການເກັບໄຊຊະນະໄດ້ຢ່າງຕໍ່ເນື່ອງ. ການຫຼິ້ນໃນບ້ານຂອງພວກເຂົາມັກຈະຫຼິ້ນໄດ້ຢ່າງແຂງແກ່ງຫຼາຍ ໂດຍສະເພາະເກມບຸກທີ່ມີຄວາມຈັດຈ້ານ. ລວມໄປເຖິງພວກເຂົາຍັງຄົງມີຂຸມກຳລັງທີ່ເລິກ, ມີຕົວທີເດັດຫຼາຍຕຳແໜ່ງ. ສ່ວນກິໂຣນາທີມເຢືອນເປັນທີມມ້າມືດ, ເກມບຸກຂອງພວກເຂົາກໍຖືວ່າດີຂຶ້ນ, ກ້າເປີດເກມສູ້, ແຕ່ຟອມໃນຊ່ວງຫຼັງຍັງຄົງແກ່ງ, ມີແພ້ຊະນະສະຫຼັບກັນ. ບັນຫາຂອງທີມຄືເກມຮັບທີ່ຍັງຄົງມີຊ່ອງໂຫວ່ໃຫ້ຄູ່ແຂ່ງເຈາະໄດ້ງ່າຍ, ໂດຍສະເພາະເວລາພົບກັບທີມໃຫຍ່. ຮູບເກມຄາດວ່າມາດຣິດໜ້າຈະເປັນຝ່າຍທີ່ຄອງບານ ແລະ ບຸກເຂົ້າໃສ່ຢ່າງຕໍ່ເນື່ອງ. ສ່ວນກິໂຣນາພວກເຂົາອາດຈະມາຫຼິ້ນແບບຕັ້ງຮັບເລິກ, ລໍຈັງຫວະການຫຼິ້ນເກມສວນກັບ ແລະ ລຸກຍິງໄກເປັນໄລຍະ. ເບິ່ງຈາກພາບລວມ, ມາດຣິດພວກເຂົາຍັງຄົງດູດີກວ່າໃນທຸກມິຕິ ແລະ ມີໂອກາດຂ້ອນຂ້າງສູງທີ່ຈະເກັບໄຊຊະນະໄປໄດ້. ການຄາດການສະກໍທີ່ໜ້າຈະເກີດຂຶ້ນ, ມາດຣິດຈະເປີດບ້ານເອົາຊະນະກິໂຣນາໄປດ້ວຍສະກໍ 3 ປະຕູຕໍ່ 1. ສຸດທ້າຍນີ້, ຖ້າທຸກຄົນສົນໃຈແນວທາງດີໆແບບນີ້, ຢ່າລືມກົດໄລ້, ກົດແຊອອກໄປ ເພື່ອເປັນແນວທາງເພີ່ມເຕີມ. ແລະ ໃຜສົນໃຈຢາກລົງທຶນ ສາມາດກົດລິ້ງຜ່ານໜ້າຊ່ອງໄດ້ເລີຍເດີ້.